ກຳລັງລວມ ກຳລັງທ້ອງຖິ່ນ. ໃນຕອນເຊົ້າຂອງວັນທີ 11 ກໍລະກົດ ປີ 2024 ທີ່ສະໂມສອນກອງບັນຊາການທະຫານແຂວງ, ຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງໄຊສົມບູນ ເປີດກອງປະຊຸມສະຫຼຸບວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບປະຈຳ 6 ເດືອນຕົ້ນປີ ແລະ ທິດທາງແຜນການປະຈຳ 6 ເດືອນທ້າຍປີ 2024 ໂດຍການເປັນປະທານຂອງທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງ, ປະທານປ້ອງກັນຊາດ ປ້ອງກັນຄວາມສະຫງົບແຂວງໄຊສົມບູນ, ມີທ່ານພົນຕີ ວົງສອນ ອິນປານພິມ ຮອງເຈົ້າແຂວງ, ຮອງປະທານປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ, ເຂົ້າຮ່ວມມີກອງບັນຊາການທະຫານແຂວງ, ກອງບັນຊາການທະຫານຫ້າເມືອງ, ກອງບັນຊາການ ປກສ ແຂວງ, ກອງບັນຊາການ ປກສ ຫ້າເມືອງ, ເຈົ້າເມືອງຫ້າເມືອງ ແລະ ບັນດາອົງການພະແນກການອ້ອມຂ້າງແຂວງເຂົ້າຮ່ວມໃນຄັ້ງນີ້. ໃນກອງປະຊຸມ, ທ່ານພັນໂທ ວົງຊິວ ສາຍສະຫວັນ ຮັກສາການຫົວໜ້າຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບແຂວງ ໄດ້ຂຶ້ນຜ່ານຮ່າງບົດສະຫຼຸບປະຈຳ 6 ເດືອນຕົ້ນປີ ແລະ ທິດທາງ 6 ເດືອນທ້າຍປີ 2024. ຕະຫຼອດໄລຍະທີ່ຜ່ານມາ, ຄະນະກຳມະການ ປກສ ປກຊ ໄດ້ເອົາໃຈໃສ່ຊີ້ນຳນຳພາການຈັດຕັ້ງປະຕິບັດວຽກງານວິຊາສະເພາະ, ໄດ້ຫັນເອົາກຳລັງລົງກໍ່ສ້າງຮາກຖານການເມືອງ, ຕິດພັນກັບການພັດທະນາຊົນນະບົດຮອບດ້ານຢ່າງແຂງແຮງ, ຕາມທິດຊີ້ເນື້ອໃນຊີ້ຄາດໝາຍ ແລະ ປະຕິບັດວຽກງານສາມສ້າງຢ່າງມີຈຸດສຸມ, ສາມາດສ້າງບ້ານປ້ອມໝັ້ນກຸ່ມບ້ານສູ້ຮົບຕິດລຽນໄດ້ 43 ບ້ານ, ມີ 7400 ຄອບຄົວ, ສ້າງບ້ານປ້ອງກັນຊາດໄດ້ສອງບ້ານ, ມີ 642 ຄອບຄົວ, ສ້າງບ້ານປ້ອງກັນຄວາມສະຫງົບດີໄດ້ 44 ບ້ານ, ມີ 7622 ຄອບຄົວ. ພ້ອມດຽວກັນນັ້ນ ຍັງໄດ້ເອົາໃຈໃສ່ລົງຕິດຕາມກວດກາປະຊາຊົນທີ່ໄປຕັ້ງຕູບຕັ້ງສະໜາມໄຮ່ຂັງສັດຢູ່ເຂດຫ່າງໄກສອກຫຼີກ, ພ້ອມທັງໄດ້ເກັບກູ້ອາວຸດເສິກ, ອາວຸດລ່າເນື້ອ ໃນທົ່ວແຂວງໄດ້ທັງໝົດ 23 ກະບອກ, ໃນນີ້ມີອາວຸດເສິກ 10 ກະບອກ, ພ້ອມລູກປືນ 12 ລູກ, ໝໍ້ຊັອດປາໜຶ່ງໜ່ວຍ, ຈັກສະຕິນໜຶ່ງເຄື່ອງ. ນອກນັ້ນຍັງໄດ້ປະຕິບັດຕາມຄຳສັ່ງສະບັບເລກທີ 27 ສະບັບເລກທີ 15 ຂອງນາຍົກລັດຖະມົນຕີ ວ່າດ້ວຍການແກ້ໄຂປາກົດການຫຍໍ້ທໍ້ທາງສັງຄົມ, ບັນຫາປຸ້ນຈີ້ຊິງຊັບ, ລັກຊັບ, ຢາເສບຕິດ, ອຸບັດຕິເຫດ, ການລັກລອບຕັດໄມ້ເຖື່ອນ ແລະ ອື່ນໆ. ໃນຕະຫຼອດໄລຍະ 6 ເດືອນທີ່ຜ່ານມາ, ມີຄະດີເກີດຂຶ້ນທັງໝົດ 12 ເລື່ອງ, ໃນນີ້ມີຄະດີຄາດຕະກຳໜຶ່ງເລື່ອງ, ເສຍຊີວິດໜຶ່ງຄົນ, ຕົ້ມຕຸນໜຶ່ງເລື່ອງ, ມີມູນຄ່າເສຍຫາຍ 12 ລ້ານກີບ, ຄະດີຂົ່ມຂືນກະທຳຊຳເລົາໜຶ່ງເລື່ອງ, ທຳມິດສະຈານໜຶ່ງເລື່ອງ, ຄະດີລັກຊັບໜຶ່ງເລື່ອງ, ມີລົດຈັກສີ່ຄັນ ແລະ ເງິນ 900 ກວ່າລ້ານກີບ, ຄະດີລັກລອບຂຸດຄົ້ນແຮ່ທາດ, ກັກຕົວໄດ້ 78 ຄົນ, ຍິງຫ້າຄົນ, ມີແຮ່ 19 ເປົາ, ລົດຈັກ 19 ຄັນ, ລົດຊິງໜຶ່ງຄັນ. ມີຄະດີຢາເສບຕິດເກີດຂຶ້ນທັງໝົດ 12 ເລື່ອງ, ກັກຕົວຜູ້ຖືກຫາໄດ້ 36 ຄົນ, ຍິງເຈັດຄົນ, ຍຶດຂອງກາງປະເພດຢາບ້າໄດ້ 5420 ເມັດ, ໂທລະສັບສອງເຄື່ອງ, ລົດຈັກສອງຄັນ, ປືນແກັບສອງກະບອກ, ເງິນກີບ 9,789,000 ກີບ. ມີຄະດີອຸບັດຕິເຫດເກີດຂຶ້ນທັງໝົດ 27 ຄັ້ງ, ພາຫະນະເປ່ເພ 23 ຄັນ, ມີຜູ້ໄດ້ຮັບບາດເຈັບ 30 ຄົນ, ເສຍຊີວິດຫ້າຄົນ, ຄິດເປັນມູນຄ່າເສຍຫາຍ 1.3 ຕື້ກີບ. ຄະດີອັກຄີໄພເກີດຂຶ້ນທັງໝົດຫ້າຄັ້ງ, ລວມມູນຄ່າເສຍຫາຍ 10 ກວ່າລ້ານກີບ. ໂອກາດດຽວກັນນັ້ນ, ຜູ້ເຂົ້າຮ່ວມກອງປະຊຸມຍັງພ້ອມກັນປະກອບຄຳຄິດເຫັນດ້ວຍຄວາມຮັບຜິດຊອບສູງ ແລະ ພາວະວິໄສຢ່າງກົງໄປກົງມາ, ເພື່ອເຮັດໃຫ້ກອງປະຊຸມມີເນື້ອໃນຄົບຖ້ວນ ແລະ ສົມບູນຂຶ້ນຕື່ມອີກ. ໃນຕອນທ້າຍຂອງກອງປະຊຸມ, ທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງ, ເຈົ້າແຂວງ, ປະທານປ້ອງກັນຊາດ ປ້ອງກັນຄວາມສະຫງົບແຂວງໄຊສົມບູນ ໄດ້ໂອ້ລົມ ແລະ ໄດ້ສະແດງຄວາມຍ້ອງຍໍຊົມເຊີຍ ຕໍ່ກັບຜົນງານທີ່ທາງຫ້ອງການຄະນະກຳມະການປ້ອງກັນຊາດ ປ້ອງກັນຄວາມສະຫງົບ ຍາດມາໄດ້ໃນໄລຍະຜ່ານມາ ແລະ ພ້ອມກັນຄົ້ນຄວ້າເປັນເອກະພາບ ຕາມທິດທາງແຜນການທີ່ຈຸດສຸມໃສ່ຈັດຕັ້ງປະຕິບັດໃນ 6 ເດືອນທ້າຍປີ 2024, ຍົກສູງຈິດໃຈຄວາມເປັນເຈົ້າການ, ມີຄວາມຮັບຜິດຊອບໃນການເບິ່ງບັນຫາ, ຕີລາຄາສະພາບການຢ່າງພາວະວິໄສ, ເບິ່ງຄືນບັນດາໜ້າວຽກທີ່ເຮັດໄດ້ ແລະ ບັນຫາທີ່ຍັງຄົງຄ້າງ, ເພື່ອກຳນົດທິດທາງວຽກງານຈຸດສຸມໃຫ້ແທດເໝາະກັບສະພາບການຕົວຈິງ, ບົນພື້ນຖານການຊຸກຍູ້ຂະບວນການປະຕິບັດໜ້າທີ່ວຽກງານໃນດ້ານຕ່າງໆ ດ້ວຍຈິດໃຈບຸກທະລຸ, ມີການຫັນປ່ຽນທີ່ຕັ້ງໜ້າຫຼາຍຂຶ້ນ ແລະ ເກີດໝາກຜົນຕົວຈິງ. ທີ່ຢູ່ອາໄສ ປູກເຮືອນປູກຊານ